ຫ້ນ້ອງຊາຍໄປຮັບ. ລົດເພພີ່ນ້ອງເອີຍເນາະ ແກ່ເອົາ. ປາໂທ້ ລົດເພ ແກ່ເອົາພີ່ນ້ອງເອີຍນີ້. ແຕ່ວ່າເລື່ອງຊ່າງກະເພິ່ນສາບ ຫຼືວ່າເພິ່ນໂບກສຳເລັດແລ້ວເດີ ພໍ່ແມ່ພີ່ນ້ອງເດີ. ປາ ນ້ຳໂຄດໃສເລີຍ ເບິ່ງຕິພີ່ນ້ອງເອີຍ ເຫັນເບິດຫີນຢູ່ລຸ່ມພຸ້ນ. ໂອ້ໂທ້ ເບິ່ງທາງຊ່າງເກົ່າເພິ່ນຈັບຫຼ່ຽມກະບໍ່ງາມພີ່ນ້ອງເອີຍ ຕຸດກະຕິດຢູ່ນະ. ໂອ້ໂທ້ ຂ້າງໆ ກໍພໍໄດ້ແຍງນະພີ່ນ້ອງເນາະ ເຖິງຊິບໍ່ແລ້ວ ເຖິງຊິບໍ່ແລ້ວກໍພໍໄດ້ແຍງເສົາແລງພີ່ນ້ອງເອີຍເນາະ. ໄຂ່ຫອຍນີ້ ຫອຍປາກວ້າງ ທາງໄທເອີ້ນຫອຍຫຍັງນໍ ນີ້ ນີ້ເນາະ ເຂົ້າໃຈໄວ້ ລາວ. ເອົາເຂົ້າແມ່ໄປຂາຍກ່ອນ ບໍ່ມີເງິນເຕີມນ້ຳມັນລົດ ໄປຖ່າຍຄລິບແລ້ວ. ບັນຍາກາດອ້ອມເຮືອນ ແລ້ວກໍອັບເດດເຮືອນໃໝ່ແດ່ ແລ້ວກໍເຮືອນເກົ່າພີ່ນ້ອງເນາະ. ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມ. ງ່າຍໆ ກໍເຮືອນປັດຈຸບັນແຫຼະພີ່ນ້ອງນະ ເຮືອນທີ່ຢູ່ປັດຈຸບັນນັ້ນແຫຼະ. ນີ້ແຫຼະ. ໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ພີ່ນ້ອງເອີຍ ກະຢູ່ບ້ານຄືເກົ່າຄືເດີມເນາະພີ່ນ້ອງເນາະ. ຄືເກົ່ານັ້ນແຫຼະພີ່ນ້ອງເນາະ ນ້ຳຖ້ວມຄືເກົ່າພີ່ນ້ອງ ຍັງບໍ່ລົດ ຍັງບໍ່ບົກເທື່ອພີ່ນ້ອງເນາະ. ເບິ່ງເຮືອນເຮົາກໍພໍໄດ້ແຍງພີ່ນ້ອງເນາະ. ບັນຍາກາດມື້ນີ້ພີ່ນ້ອງເອີຍ ທາງບ້ານບ່າວໂກ ກໍຄືຝົນລິນ ຝົນຕົກຕະຫຼອດພີ່ນ້ອງເອີຍເນາະ. ພຸ້ນ ພໍ່ກັບນ້ອງຊາຍກຳລັງມາ ລົດກະເພ. ໂທ້ ອັນພໍ່ລາວວ່າຊິຂຶ້ນພູ ແຕ່ວ່າລົດອັນເພຊ້ຳ ແກ່ເອົາພີ່ນ້ອງເນາະ ໃຫ້ນ້ອງຊາຍໄປຮັບ. ລົດເພພີ່ນ້ອງເນາະ ແກ່ເອົາ. ປາໂທ້ ລົດເພ ແກ່ເອົາພີ່ນ້ອງເອີຍນີ້. ໂອ້ ລົດກໍໄດ້ມີແຕ່ເຊາະ ຍັງເຫຼືອແຕ່ຄັນດຽວນຳບ່າວໂກຫັ້ນ ນຳນ້ອງຊາຍຫັ້ນ ແຕ່ວ່າລົດຕົວນັ້ນກໍເຊາະຄືກັນເນາະພີ່ນ້ອງເນາະ. ອ່ະ ກະມາຕໍ່ເລື່ອງເຮືອນເຮົາເນາະພີ່ນ້ອງເນາະ. ກ່ອນອື່ນໝົດກະກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເນາະ. ມາມື້ນີ້ເນາະພີ່ນ້ອງເນາະ ກະມາອັບເດດເຮືອນປະທານໂກ ຫຼືວ່າບ່າວໂກພີ່ນ້ອງເນາະ ມາເບິ່ງວ່າຂັ້ນຕອນໃດແລ້ວພີ່ນ້ອງເນາະ. ສ່ວນນ້ຳກໍຍັງບໍ່ທັນໄດ້ລົດເທື່ອ ຍັງຢູ່ຄືເກົ່າພີ່ນ້ອງເອີຍ. ໂທ້ ບໍ່ມີລົດເທື່ອ ນ້ຳນີ້ກໍໄດ້ ນ້ຳຖ້ວມ. ເບິ່ງໄຊເດ້ ຂຽວອຳລຳພຸ້ນນະ. ໂອ້ ແມ່ນປາມັນນະ ຂຽວພີ່ນ້ອງເອີຍເນາະ. ເພາະຢູ່ນີ້ເປັນໜອງ ໜອງບັກໃຫຍ່ ມັນໜອງບັກໃຫຍ່ ໜອງເລິກ ເລິກເອີຍ. ມາເບິ່ງພີ້ ນ້ຳບອກບໍ່ແຕ່ນີ້ແຫຼະ ນ້ຳອອກບໍ່ພີ້ ນ້ຳນີ້ກໍໄດ້ ຖ້າມັນຖ້ວມມັນຈົນວ່າໄປບໍ່ໄດ້ເລີຍພີ່ນ້ອງເນາະ. ທາງນີ້ໄປບໍ່ເປັນເລີຍນະ ມີແຕ່ອອກທາງໜ້າພຸ້ນເອົາໄປຫັ້ນ ທາງລັດ ແຕ່ວ່າທາງນີ້ໄປບໍ່ໄດ້ເລີຍ ຖ້າວ່າຍາມນ້ຳຖ້ວມນັ້ນນະ. ເດ້ ເບິ່ງເອົາ ນ້ຳອອກບໍ່ຢູ່ນີ້ ຍັງບໍ່ລົດເທື່ອ. ໂອ້ ນ້ຳນີ້ກໍໄດ້ ແຮ່ກັບດິນຊາຍນີ້ຈົນຖ້ວມໝົດພີ່ນ້ອງເອີຍ. ແຮ່ ທາງນີ້ກໍຍັງຖ້ວມບໍ່ເຫຼືອເລີຍພີ່ນ້ອງເນາະ. ທາງບ້ານພີ່ອ້າຍ ອັນນ້ຳຖ້ວມກໍຍ້ອນຊາຍເຮົາຍັງປຽກເບິດພີ່ນ້ອງເອີຍ. ໂທ້ ເບິ່ງເຮືອນນຳພີ່ນ້ອງເນາະ ພໍໄດ້ແຍງເທື່ອລະເລັກເທື່ອລະນ້ອຍພີ່ນ້ອງເອີຍ. ແຕ່ວ່າເລື່ອງຊ່າງກະເພິ່ນສາບ ຫຼືວ່າເພິ່ນໂບກສຳເລັດແລ້ວເດີ ພໍ່ແມ່ພີ່ນ້ອງເດີ. ເພິ່ນໂບກຕາມທີ່ເຮົາໄດ້ໃຫ້ເພິ່ນໂບກເນາະພີ່ນ້ອງເນາະ ເພາະວ່າເປັນຝາຊື່ໆ. ປ້າ ນ້ຳໂຄດໃສເລີຍ ເບິ່ງຕິພີ່ນ້ອງເອີຍ ເຫັນເບິດຫີນຢູ່ລຸ່ມພຸ້ນ. ໂອ້ໂທ້ ອາກາດທາງບ້ານຫຼີເຈືອງເນາະພີ່ນ້ອງເນາະ ກະເລີ່ມເຢັນເລີ່ມໜາວແລ້ວພີ່ນ້ອງເອີຍ. ເໝາະກັບຝົນຕົກ ເຮັດໃຫ້ອາກາດໜາວເຢັນພີ່ນ້ອງເນາະ. ມື້ນີ້ກະວັນທີ 25 ເດືອນ 8 ປີ 2026 ເນາະພີ່ນ້ອງເນາະ. ຝົນກະບໍ່ຢຸດບໍ່ຢັ້ງ ພາຍຸນີ້ກະໄດ້ ຈັກແມ່ນບໍ່ພາຍຸ ກະຫຼາຍມື້ແຫຼະ ຝົນນີ້ຕົກນີ້ ບໍ່ຢຸດບໍ່ເຊົາ. ໂທ້ ນີ້ ມາໄດ້ເບິ່ງ ໄດ້ເບິ່ງ ໄດ້ແຍງເຮືອນນີ້ເນາະ ເນາະ. ແຕ່ວ່າໂບກນີ້ສຳເລັດແລ້ວເນາະ ເນາະ ເລື່ອງໂບກເລື່ອງຫຍັງ ຊ່າງເພິ່ນກະຈັບຫຼ່ຽມໃຫ້ເຮົາອີກ ຈັບຫຼ່ຽມໃນ ແຕ່ວ່າເພິ່ນມາແກ້ ນີ້ ເພິ່ນແກ້ຕົວນີ້ ແຕ່ລຸ່ມຫັ້ນເປື້ອນຈັ່ງຊີ້ລະ ມີແຕ່ທາສີເອົາແຫຼະຈັກໜ້ອຍ. ໂບກບໍ່ງາມ ທາສີງາມ ທາສີບໍ່ງາມກະເບິດເລີຍ. ໂທ້ ເບິ່ງເອົາ ນີ້ ເຫັນບໍ່ ຍາມມັນ ນ້ຳມັນລົດທາງນີ້ກະເຫັນໄປໄດ້ເນາະພີ່ນ້ອງເນາະ. ນີ້ ຖ້າວ່ານ້ຳມັນບໍ່ລົດຄືເຫັນນຳມື້ນັ້ນ ໂອ້ຍ ຊ່ວງລວງເລີຍພີ່ນ້ອງເອີຍ. ປູນພໍດີເບິດອັນສອງໂຕນແລ້ວ ປູນນີ້ກະໄດ້ ຈັກກະຈັກເອົາມາຢູ່ບໍ່ ຈັກສັນຍາ ບໍ່ໄດ້ມາຊ້ຳ. ລົດກຳນັນກະເພຄືເກົ່າພີ່ນ້ອງເນາະ ລົດກຳນັນເພອີກແລ້ວພີ່ນ້ອງເອີຍ ຈອດຢູ່ ຈອດໄວ້ຢູ່ເຮືອນເອື້ອຍພຸ້ນຕອນນີ້ພີ່ນ້ອງເນາະ. ລົດກຳນັນນັ້ນນະ ຈອດໄວ້ຢູ່ເຮືອນເອື້ອຍ ອັນແຜ່ນຂາດເບິດ ລົດກຳນັນນະ. ເບິ່ງທາງຊ່າງເກົ່າເພິ່ນຈັບຫຼ່ຽມກະບໍ່ງາມພີ່ນ້ອງເອີຍ ຕຸດກະຕິດຢູ່ນະ. ໂອ້ໂທ້ ກິນກ່ອນໂລດຈັກໜ້ອຍ ຈົ່ງໄວ້ແດ່ເດີ. ບໍ່ໃຫ້ໄປກິນເຂົ້າ. ຊ່າງເພິ່ນກະໂບກສຳເລັດແລ້ວພີ່ນ້ອງເອີຍ. ທີ່ເຫຼືອກະຍັງໂຕນີ້ ຕາມເຮົາບອກໄວ້ ຍັງເຫຼືອໂຕນີ້ ແຕ່ບໍ່ທັນມີເງິນດອກພີ່ນ້ອງເນາະ ວ່າຊິເຮັດມື້ໃດ. ໂຕນີ້ແດ່ ແລ້ວກະປູກະໂລ ກະກໍ່ອີກເບື້ອງໜ້ານີ້ ເບື້ອງໜ້າກະຊິກໍ່ນຳພີ່ນ້ອງເນາະ ກໍ່ຂຶ້ນມາເບິດເລີຍ. ສ່ວນປະຕູເຫຼັກກະບໍ່ທັນຮູ້ວ່າຈັກຊິໄດ້ເຮັດບໍ່ຫັ້ນນະ ເບິ່ງທາງອ້ອມຂ້າງ. ລ້ຽງປານີ້ກະ ຖ້າວ່າລ້ຽງປາເນາະພີ່ນ້ອງເນາະ ຖ້າລ້ຽງປາກະ ອັນອີ່ຫຍັງນະ ລູກປາກະພຸ້ນ ຢູ່ປາກເຊພີ່ນ້ອງເນາະ. ລູກປາກະຢູ່ປາກເຊ ຊື້ຢູ່ປາກເຊພຸ້ນ ບໍ່ມີໃຜເມືອເຊຕິບ້ານນີ້ ເລີຍບໍ່ໄດ້ຊື້ລູກປາ. ອັນນີ້ໄມ້ເອື້ອຍ ໄມ້ເອື້ອຍວ່າຊິເຮັດອັນຮ້ານ ອັນຮ້ານຂາຍເຄື່ອງນີ້ແຫຼະພີ່ນ້ອງເນາະ. ນີ້ ຮ້ານຂາຍເຄື່ອງຍ່ອຍ ຂາຍອາຫານ ອາຫານອັນສຸກ. ນີ້ເບິ່ງທາງໜ້າ ມັນຊິເບິ່ງອ້ອມໆຂ້າງ ເຮືອນນີ້ກະ 6 ຄູນ 12 ບໍ່ ປະມານນັ້ນ. ເບິ່ງທາງນີ້ ອາກາດກໍເລີ່ມໜາວເນາະພີ່ນ້ອງເນາະ ທາງບ້ານ. ອີ ຊ່າງເພິ່ນໂບກ ງາມບໍ່ພີ່ນ້ອງເນາະ? ຖ້າງາມກໍຄອມເມັນມາແດ່ເດີພີ່ນ້ອງເດີ ຈັ່ງຊິໄດ້ຮູ້. ນີ້ ທາງຂ້າງກໍພໍໄດ້ແຍງນະພີ່ນ້ອງເນາະ ເຖິງຊິບໍ່ແລ້ວ ເຖິງຊິບໍ່ແລ້ວກໍພໍໄດ້ແຍງເສົາແລງພີ່ນ້ອງເອີຍເນາະ. ພໍໄດ້ແຍງເບິ່ງ ເທື່ອເລັກເທື່ອນ້ອຍ. ນີ້ກໍຈະອັບເດດຄ່າວໆໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ຍັງມ້ຽນໄມ້ ທາງໜ້ານີ້ກໍກໍ່ ຂ້າງໆນີ້ກໍກໍ່ພີ່ນ້ອງເນາະ ກໍ່ ທາງໜ້ານີ້ນະຈະແມ່ນກໍ່ຄືກັນ ກໍ່ຂຶ້ນ. ອໍ ຈັກຕັດຫຍ້າກະບໍ່ໄດ້ເອົາມາ ຄັນເອົາມາຊິຕັດຫຍ້າແຖວນີ້ ແຖວໜ້າບ້ານນີ້ຕິ. ອາກາດກະເລີ່ມໜາວແລ້ວພີ່ນ້ອງເອີຍເນາະ ທາງນີ້ເລີ່ມໃສ່ເສື້ອກັນໜາວແລ້ວເດ້ ບາດນີ້ພີ່ນ້ອງເອີຍ ທາງບ້ານນີ້. ພີ້ ເບິ່ງເອົາລົມນີ້ພີ່ນ້ອງເອີຍ ມີລົມເລີຍເດ້ທາງນີ້ ອາກາດຊິໜາວໆ ຊິເຢັນໆ ທາງບ້ານນີ້ ເພາະວ່າທາງບ້ານບ່າວໂກນີ້ກະອາກາດເຢັນເນາະພີ່ນ້ອງເນາະ ເຢັນຢູ່ແລ້ວ. ບໍ່ຕ້ອງເປີດແອ ໃຊ້ແອທຳມະຊາດກໍເຫຼືອເຟືອ. ເປັດນີ້ປະມານສີ່ໂຕບໍ່ ຫຼືຫ້າໂຕນີ້ລະ ເຮົາກໍບໍ່ຈື່ເດ້. ເພິ່ນໂບກ ມັນມີແຕ່ຮອດນີ້ເນາະພີ່ນ້ອງ ເພິ່ນໂບກນີ້ ປະມານຢູ່ທິດໜຶ່ງພີ່ນ້ອງເອີຍນະ ເພິ່ນໂບກ. ອັນນີ້ມີຫອຍເດີພີ່ນ້ອງເດີ ເຫັນບໍ່ນີ້ ໄຂ່ຫອຍນີ້ ຫອຍປາກວ້າງ ທາງໄທເອີ້ນຫອຍຫຍັງນໍ ນີ້ ນີ້ເນາະ ທາງລາວເຮົາເອີ້ນອັນໄຂ່ຫອຍປາກວ້າງ. ນີ້ເບິ່ງນ້ຳ ຂຽວເລີຍພີ່ນ້ອງເດີ. ນີ້ ອັບເດດໃຫ້ເບິ່ງ ແຕ່ກະບໍ່ທັນໄດ້ເຮັດຫຍັງດອກພີ່ນ້ອງ ນັ້ນແຕ່ຊ່າງເພິ່ນໂບກ ສະເພາະໂບກແລ້ວແລ້ວເນາະພີ່ນ້ອງ ສະເພາະໂບກລຽບຮ້ອຍ ທີ່ເຫຼືອກະຍັງບານປະຕູ ໂບກຕິ່ງນັ້ນນະ ຕັບແຕ່ງ ຕົບແຕ່ງ ມັນຕັບແຕ່ງເນາະ. ອາກາດເລີ່ມໜາວທາງບ້ານນີ້ ປະມານນີ້ ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ ວ່າເຮືອນເພິ່ນເຮັດຮອດໃສ ກະຄືເກົ່າ ກະເທື່ອລະເລັກເທື່ອລະນ້ອຍພີ່ນ້ອງເນາະ. ກະວ່າອັນໂບກແລ້ວ ສ່ວນທີ່ວ່າຊິຕໍ່ມາເບິ່ງນີ້ ກະຍັງຄິດອີກ ຍັງຄິດອີກຕື່ມ ເພາະວ່າແມ່ກະວ່າ ເພິ່ນຫັ້ນກະຢາກໄດ້ໃຫ້ຕໍ່ມາທາງນີ້ເນາະພີ່ນ້ອງເນາະ ເພາະວ່າຊິເຮັດອັນເຮືອນຄົວໄວ້ຢູ່ນີ້ພີ່ນ້ອງເນາະ ເຮັດເຮືອນຄົວໄວ້ຢູ່ນີ້. ແລ້ວກະເລື່ອງຄ່າໃຊ້ຈ່າຍເນາະ ຖ້າວ່າຄ່າໃຊ້ຈ່າຍກະ ຖ້າວ່າເປັນໄປໄດ້ຊິຕິດໜີ້ເນາະພີ່ນ້ອງເນາະ ຕິດໜີ້ກະຍາມເກັບກາເຟພຸ້ນແຫຼະພີ່ນ້ອງເອີຍ ຍາມເກັບກາເຟຈຶ່ງຊິໃຫ້ເພິ່ນເທົ່າເລັກເທົ່ານ້ອຍ ແຕ່ວ່າຊ່າງກະບໍ່ທັນໄດ້ເວົ້ານຳກັນກັບຊ່າງ ເພື່ອນບ່າວໂກນັ້ນ ພີ່ນ້ອງ ບໍ່ທັນໄດ້ເວົ້າກັນວ່າ ຖ້າວ່າຕິດໜີ້ໄດ້ຫັ້ນແມ່ນວ່າຊິເຮັດ ຖ້າວ່າຕິດໜີ້ບໍ່ໄດ້ກະຈຳເປັນຕ້ອງໄດ້ໂຈະອີກແລ້ວພີ່ນ້ອງເນາະ. ໂຈະກະ ໂອ້ຍ ອຸກຢູ່ນີ້ນີ້ ຈັກອັນປີໃດຊິແລ້ວພີ່ນ້ອງເອີຍ. ເຮືອນນີ້ນະ ເຮືອນເກົ່າກະຮົ່ວ ນີ້ແຫຼະເຮືອນເກົ່າ ແຕ່ປີ 2013 ເຮືອນຫຼັງນີ້ເນາະພີ່ນ້ອງເນາະ. ຟືນຈາກສວນບ່າວຕຽງນັ້ນນີ້ ນີ້ແຫຼະ ລົດກໍຍັງເຫຼືອຄັນດຽວພີ່ນ້ອງ ລົດອີ່ຫາ ພໍ ລົດມູນ ລົດມັງ ສັງຂະຫຍາວ່າຊັ້ນ. ຄັນວ່າລົດບ່າວໂກ ຫຼືວ່າບ່າວໂກເອົາໄປທາງອື່ນ ກະທາງຄອບຄົວກໍບໍ່ມີລົດ ມີແຕ່ຄັນດຽວເນາະ ນີ້ ເອົາງ່າຍຄືຄັນດຽວອີ່ຫາກນີ້ແຫຼະ ນີ້ກະເພແລ້ວ ຊໍ້ແລ້ວ ຈັກເປັນຫຍັງອີກ ຊໍ້. ນີ້ລະກ່ອງລ່າງ ກ່ອງລ່າງອັນເຮືອນນະພີ່ນ້ອງເນາະ. ແຕ່ວ່າທາງນີ້ເດີພີ່ນ້ອງເດີ ອາກາດເຢັນໆ ພີ່ນ້ອງເອີຍ ທາງບ້ານບ່າວໂກນີ້ ນອນກໍຜ້າຫົ່ມສອງຜືນ ຍັງຢູ່ ຄັນບໍ່ສອງຜືນບໍ່ຢູ່ເດ້. ມາເບິ່ງເບື້ອງນີ້ ກາເຟ ເບິ່ງກາເຟ ພີ້ ປູກກາເຟເບິ່ງນີ້ ແຕ່ວ່າອາກາດເຢັນແບບນີ້ ປູກກາເຟໄດ້ເນາະ ໄດ້ຢູ່ ໄດ້ເລື່ອງຢູ່. ນີ້ລະ ໝາກຜົນລະໄມ້ທີ່ວ່າກິນໝາກໄດ້ຢູ່ສວນ ຢູ່ຫຼັງ ຢູ່ຂ້າງບ້ານ ນີ້ມີໝາກຂາມ ໝາກມີ້ ໝາກຢາງ ເອີ້ນ ໝາກລຳໄຍ ໝາກມ່ວງ ໝາກຈັນ ໝາກສີດາ ໝາກກາເຟ ນີ້ ປະມານນີ້ເນາະ ອັບເດດໃຫ້ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມທັງເຮືອນຊານບ້ານຊ່ອງ ບາງຜູ້ບາງຄົນກໍບໍ່ທັນໄດ້ເຄີຍເຫັນເນາະ ພີ່ນ້ອງເນາະ ເຮືອນ ນີ້ແຫຼະເຮືອນບ່າວໂກກຳລັງໄໝ້ ພີ່ນ້ອງເນາະ. ຫ້ອງນ້ຳກໍໂຄງໆຄາງໆ ນີ້ຫ້ອງນ້ຳ ໝຸ່ນໝົດແລ້ວນີ້ ມັນມີເງິນແປງ. ນີ້ ກາເຟ ກາເຟກະ ກາເຟເບຍລົກ ກາເຟເບຍລົກ ລົກແລ້ວມັນກະເອົາ ເບິ່ງທາງເບື້ອງນີ້. ອັນນີ້ເລົ້າເຂົ້າ ດຽວຊິໄຂອັນເຂົ້າໃຫ້ພີ່ນ້ອງເພິ່ນໄດ້ເບິ່ງເດີ ວ່າສ່ຳໃດເຂົ້າ. ມີຢູ່ບໍ່? ໂອ້ຍ ແມ່ລາວຂະແຈ ແມ່ລາວຂະແຈໄວ້. ເອົາເຂົ້າແມ່ໄປຂາຍກ່ອນ ບໍ່ມີເງິນເຕີມນ້ຳມັນລົດໄປຖ່າຍຄລິບແລ້ວພີ່ນ້ອງເນາະ. ນີ້ແຫຼະເລົ້າເຂົ້າ ເອົາເຂົ້າແມ່ໄປຂາຍກ່ອນເບິ່ງ ບໍ່ມີເງິນເຕີມນ້ຳມັນລົດໄປຖ່າຍຄລິບເລີຍນີ້. ແຕ່ວ່າກົກກະໂດກໍບໍ່ທັນໃຫຍ່ພີ່ນ້ອງນະ ຢູ່ນີ້ມີຢູ່ກົກໜຶ່ງບໍ່ ຢູ່ໃສລະ ນີ້ເສັ້ນທາງ ເວລາຍາມນ້ຳຖ້ວມ ນ້ຳຖ້ວມຕອນນັ້ນ ບໍ່ສາມາດໄປໄດ້ ເຮົາກໍຊິໄປທາງນີ້ເນາະພີ່ນ້ອງເນາະ ລັດເອົາທາງນີ້ ແລ້ວກໍລົງໄປລຸ່ມພຸ້ນເນາະ ເສັ້ນທາງນີ້. ແຕ່ວ່າເສັ້ນທາງນີ້ກໍນ້ຳໄຫຼຄືກັນພີ່ນ້ອງເນາະ ກໍຖ້ວມກັນ ເສັ້ນທາງນີ້ຖ້ວມກັນ ປູ້ ໄຫຼມາແຕ່ພຸ້ນແຫຼະ ປູ້ ແຕ່ບ້ານເຂົາ. ອັນນີ້ໜໍ່ໄມ້ ໜໍ່ໄມ້ ອັນຢູ່ທານ ແຕ່ສ່ວນຫຼາຍກະທັງແມ່ບ່າວໂກແຫຼະໄປເກັບເອົາຢູ່ໃນຫັ້ນ ໜໍ່ໄມ້ທານນະ. ນີ້ແຫຼະເຮືອນຊານບ້ານຊ່ອງເນາະພີ່ນ້ອງເນາະ. ຢູ່ເຮືອນ ບາງຄູ່ບາງຄົນບໍ່ເຄີຍເຫັນ ເຮືອນກໍຫຼາຍປີພີ່ນ້ອງເນາະ ຕັ້ງແຕ່ປີ 2013 ມາເບິ່ງກາເຟເບິ່ງນີ້ ນີ້ ໂຕວ່າ ຢ່າວ່າງາມໆແດ່ ກາເຟຮະ ໂຕວ່າບອກວ່າຂ້າງເຮືອນອັນນີ້ ຢູ່ນີ້ ແຕ່ຫົວເຮົາກໍບໍ່ມີເບິດ. ໂອ້ ຕົ້ນກະໂດຕາຍແລ້ວ ນີ້ໆໆ ນີ້ຕົ້ນໝາກກະໂດ ລົ້ມຕະຫຼອດ ພີ່ນ້ອງນະ ທາງນີ້ ລົ້ມ ນີ້ ກົກລຳໄຍກໍຍັງມີເບິດ ແຕ່ວ່າກົກໝາກທຸລຽນບໍ່ເກີດ ພີ່ນ້ອງເນາະ ບໍ່ເກີດ ປູກບໍ່ເກີດຫັ້ນນະ ແບບເກີດຢູ່ ແຕ່ວ່າມັນບໍ່ໝາກເນາະ ພີ່ນ້ອງເນາະ ກົກທຸລຽນນະ. ກໍປະມານນັ້ນເນາະ ພີ່ນ້ອງເນາະ ມື້ນີ້ກໍຖ່າຍບັນຍາກາດອ້ອມເຮືອນ ແລ້ວກໍອັບເດດເຮືອນໃໝ່ແດ່ ແລ້ວກໍເຮືອນເກົ່າ ພີ່ນ້ອງເນາະ ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມ. ນີ້ແຫຼະເຮືອນເກົ່າຂອງບ່າວໂກ ພີ່ນ້ອງເນາະ ເອົາງ່າຍໆ ກໍເຮືອນປັດຈຸບັນແຫຼະ ພີ່ນ້ອງນະ ເຮືອນທີ່ຢູ່ປັດຈຸບັນນັ້ນແຫຼະ ນີ້ແຫຼະ. ທ້າຍນີ້ບ່າວໂກກໍຊິຈົບຄລິບເດີ ພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ ໄດ້ຖ່າຍອັບເດດຊີວິດແດ່ ແລ້ວກໍຊ່ວຍເຫຼືອແດ່ເນາະ ພີ່ນ້ອງເນາະ ແລ້ວກໍອັບເດດແຕ່ທຸກໆຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມ. ຢ່າລືມຝາກກົດໄລກົດຕິດຕາມເດີ ພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເນາະ ພີ່ນ້ອງເນາະ. ເອົາ ທ້າຍນີ້ບ່າວໂກກໍອວຍພອນໃຫ້ຜູ້ໃຫຍ່ທຸກທ່ານທີ່ເພິ່ນເບິ່ງຄລິບເຮົາເນາະ ແຕ່ຕົ້ນຈົນຈົບ ຈັ່ງໃດກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ແລະ FC ທຸກຄົນເນາະ ຈົ່ງດີມີສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ບ່າວໂກຊິຂໍໂຕລາໄປກ່ອນເດີ ພໍ່ແມ່ພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.